ວ່າເຂົ້າມາຕອນນີ້ທາງອ້າຍຊ່າງເພິ່ນກະມາລົງມືແລ້ວເນາະ ຄືຕອນນີ້ເພິ່ນກໍ່ເສົາເນາະພີ່ນ້ອງເນາະ ເພາະວ່າເສົາມັນນ້ອຍໂພດ ເພິ່ນກະເລີຍຈະກໍ່ອິດບລັອກໂອບຂຶ້ນໄປ ເພື່ອວ່າໃຫ້ເສົາມັນໃຫຍ່ຂຶ້ນ ແລະກະເປັນຫຼັກຮົ້ວນີ້ເພິ່ນກະເອົາມາສົ່ງຮຽບຮ້ອຍເນາະ. ທາງນ້ອງໂອກໍຖືວ່າຕາຂ່າຍນີ້ກະຍາວອອກໄປພຸ້ນ ພໍດີວິດຄັນໄດນ້ອງໂອໜ້ອຍໜຶ່ງເນາະ. ຖ້າວ່າຊື້ມາອີກປະມານສັກ 7-8 ແມັດນີ້ກໍໜ້າຈະສຸດພໍດີເນາະ. ເອົາ ສະບາຍດີເດີອ້າຍເດີ. ໄດ້ກໍ່ແບບນີ້ບາດນີ້ເນາະ. ເອົາເລີຍ ເທຕອນໃດອັນນີ້? ນີ້ ວານພຸ້ນແຫຼະ ແຕ່ເຊົ້າວານພຸ້ນແຫຼະ. ລືມສັງເກດບໍ່ວ່າມາວານນີ້? ມາຢູ່ໄດ໋ວານ ແຕ່ວ່າລືມສັງເກດ. ບໍ່ແອນເມືອແລ້ວເທບໍ່? ແມ່ນ. ແລະທີມງານຊ່າງເພິ່ນມາບໍ່ຄົບອີກບໍ່ ຊ່າງມື້ນີ້ກໍໄດ້? ບໍ່ຄົບອີກ ມາມື້ນີ້ກໍໄດ້. ແມ່ນ. ມາເຂົາເຈົ້າກໍມາເອງ ເຖິງເວລາເນາະ. ແມ່ນ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະເປັນບັນຍາກາດຊ່ວງ 4 ສາຍໆ ນີ້ເດີພີ່ນ້ອງເອີຍ. ກະພໍດີວ່າເຂົ້າມາຕອນນີ້ທາງອ້າຍຊ່າງເພິ່ນກະມາລົງມືແລ້ວເນາະ ຄືຕອນນີ້ເພິ່ນກໍ່ເສົາເນາະພີ່ນ້ອງເນາະ ເພາະວ່າເສົາມັນນ້ອຍໂພດ ເພິ່ນກະເລີຍຈະກໍ່ອິດບລັອກໂອບຂຶ້ນໄປ ເພື່ອວ່າໃຫ້ເສົາມັນໃຫຍ່ຂຶ້ນ ແລະກະເປັນຫຼັກຮົ້ວນີ້ເພິ່ນກະເອົາມາສົ່ງຮຽບຮ້ອຍເນາະ. ທາງນ້ອງໂອກໍຖືວ່າຕາຂ່າຍນີ້ກະຍາວອອກໄປພຸ້ນ ພໍດີວິດຄັນໄດນ້ອງໂອໜ້ອຍໜຶ່ງເນາະ. ຖ້າວ່າຊື້ມາອີກປະມານສັກ 7-8 ແມັດນີ້ກໍໜ້າຈະສຸດພໍດີເນາະ. ເອົາ ສະບາຍດີເດີອ້າຍເດີ. ໄດ້ກໍ່ແບບນີ້ບາດນີ້ເນາະ. ເອົາເລີຍ ເທຕອນໃດອັນນີ້? ນີ້ ວານພຸ້ນແຫຼະ ແຕ່ເຊົ້າວານພຸ້ນແຫຼະ. ລືມສັງເກດບໍ່ວ່າມາວານນີ້? ມາຢູ່ໄດ໋ວານ ແຕ່ວ່າລືມສັງເກດ. ບໍ່ແອນເມືອແລ້ວເທບໍ່? ແມ່ນ. ແລະທີມງານຊ່າງເພິ່ນມາບໍ່ຄົບອີກບໍ່ ຊ່າງມື້ນີ້ກໍໄດ້? ບໍ່ຄົບອີກ ມາມື້ນີ້ກໍໄດ້. ແມ່ນ. ມາເຂົາເຈົ້າກໍມາເອງ ເຖິງເວລາເນາະ. ແມ່ນ. ເຖິງເວລາມາເພິ່ນກໍມາເອງ. ກໍ່ແລ້ວໂບກອີກໄດ໋ນີ້ເນາະ. ແມ່ນ. ໂອ້ ບໍ່ຄືນາ ຂີ່ລົດໄປຊີ້ນາ ດຳໄດ໋ ຂີ່ລົດໄປຊີ້ນາ. ແໝ ບ່າວລາວກັບຄຸນພັນລະຍາເພິ່ນ. ລ້ຽງ ເປັນເລຂາສ່ວນໂຕ. ແມ່ນແຫຼະ. ໃຜ? ຊ່າງນີ້ບໍ່? ຊ່າງນີ້ບໍ່? ທັງຊ່າງທັງເຊົ່າ. ໃສ? ເດ້ນີ້. ແມ່ນບໍ່? ເຫຼັກ 42 ມັນຊິບໍ່ກິນລໍ້ບໍ່? ມັນຊິບໍ່ກິນລໍ້ບໍ່? ມັນໃຫຍ່ໂພດບໍ່? ບໍ່ແລ້ວ ມັນເປັນປອກນ້ອຍເດ້. ມັນບໍ່ມີເຫຼັກກົມ. ຊິເອົາມາໃສ່ໃສນີ້? ໄດ້ໄປໂຮງງານແກງແຫ້ງ ເນາະ. ດຽວມັນກັດລໍ້ແຫຼະ. ຊິມາໃສ່ໃສນີ້ຮະ? ໃສ່ນີ້ເດ້ ໃສ່ລາມ. ທີ່ຈິງບໍ່ໃສ່ກໍໄດ້ຢູ່ ແຕ່ເພິ່ນຈະໃສ່. ບໍ່ ມັນກໍບໍ່ມີຕົກນະ ຄັນແບບວ່າບໍ່ມີຫີນມາຕັນມັນແບບນີ້. ເວລາເຮົາລາກມັນ ບໍ່ຕົກດອກ ນອກຈາກມີແນວຕັນມັນເນາະ. ເພາະວ່າສ່ວນຫຼາຍເພິ່ນກໍໃຊ້ແຕ່ອັນນີ້ແຫຼະ. ແຕ່ວ່າເພິ່ນໃຊ້ອີ່ຫຼີມັນກໍເປັນເຫຼັກກົມເດ້. ແມ່ນ. ເຫຼັກກົມໆນະ. ອັນຢູ່ກໍເລີຍ ເຫຼືອມັນກັດລໍ້ ຊ້າຍບັດນີ້ ບໍ່ມີເນາະ ບໍ່ມີ ບໍ່ມີ ຊິຊື້ໃສອີກ ເຊໂນພຸ້ນແຫຼະ ມີບໍ່ເຊໂນນະ ມີ ນີ້ຈະມາແນວໃດຢູ່ເຊໂນ ເລັກເຊັດດຽວ ພັບໃສ່ລົດເຈົ້າຫັ້ນແຫຼະ ພັບໃສ່ລົດຫັ້ນແຫຼະ ຕັດແລ້ວມາຈອດເອົາໄດ້ໄໝ? ຕັດແລ້ວອອກ ໂອ້ ສີອັນນີ້ກໍທາແລ້ວເນາະ ມາບັດນີ້ ໂອ້ ຄົງບໍ່ຕັດເປັນຕອດເປັນຕອດມັນ ແລ້ວກໍມາໃຫ້ຊ່າງຈອດ ຊິມາຊື້ດົງຍາມ ຊື້ແກງແຫ້ງຫັ້ນລະ ບໍ່ຢາກໃຊ້ຊ່າງຫຼາຍປານໃດລະ ໃນດົງແງວນີ້ກໍມີເນາະ ໂອ້ຍ ຢ່າໄປຊື້ແກງແຫ້ງຜູ້ຄົນເຮົາ ຫາແຜນນັ້ນແຫຼະ ລາວກໍຢາກໃຫ້ເມຍເມື່ອຍໜ້ອຍໜຶ່ງ ຢາກໃຊ້ເມຍນະ ເວົ້າງ່າຍໆກໍໄດ້ ເພື່ອຈະໄດ້ໃຊ້ ມັນບໍ່ງ່າຍເດ້ ເພື່ອຈະມີໂອກາດນະແມ່ ໃຊ້ພາງເລີຍຮ້າຍຊ້ຳ ປ່ຽນຊ່າງ ເມືອບ້ານ ຍັງບໍ່ມາບໍ່? ແມ່ນແຫຼະ ມື້ອື່ນບໍ່ຈັກ ຄືວ່າມາແຕ່ເຊົ້າ ໂອ້ຍ ເວົ້າຊື່ແຫຼະ ຂະໜາດຢູ່ຈຳໆນີ້ຍັງ 11 ໂມງຈັ່ງຮອດງານ ບໍ່ແມ່ນເພິ່ນເຮັດເປັນມື້ບໍ່ຈັກ ເພິ່ນຈະມາຊ່ວຍ ຫຼືວ່າຈັ່ງໃດ? ທຳງານລາຍວັນບໍ່ຈັກ ທຳງານລາຍວັນກໍບໍ່ໄດ້ເດ້ ມາທ່ຽງ ທຳງານລາຍວັນໃຫ້ເຂົ້າແຕ່ 8 ໂມງ ມັນມີດາວໃນກະໂຕໜຶ່ງ ມັນກໍບໍ່ມີແລ້ວຄົນ ຂໍເສົາໃຫ້ມັນໃຫຍ່ຂຶ້ນ ໃຫ້ມັນໜາກວ່າເກົ່າ ກໍ່ເສົາອັນນີ້ບໍ່ ເຮັດນັ່ງຄຸຍກັບບ່າວລາວວານນີ້ນະ ແມ່ນ ຊ່າງຄືບໍ່ເຂົ້າຄລິບນຳ ຄືວ່າເຫັນແຕ່ບ່າວລາວຄົນດຽວ ຊ່າງມື່ນຕາ ຍັງບໍ່ໄດ້ເຕັມໜ່ວຍ ຫາກະລຸກແຕ່ນອນ ກໍເລີຍບໍ່ເຂົ້າ ແມ່ນ ຂີ້ຕາເຕັມຕາຢູ່ ປອດຂຶ້ນ ເປັນປອດເນາະ ເຈົ້າເຮັດແຕ່ເດັກນ້ອຍຂຶ້ນ ບໍ່ໄດ້ເລືອກເດັກນ້ອຍເນາະ ດຽວ ຕັດເຫຼັກຕັດລາມເປັນຂີ້ຝຸ່ນຂີ້ພອຍ ມັນບໍ່ໄດ້ອັດປາກເລີຍ ມັນເສື່ອມຄວັນທູບຄວັນຈອດນັ້ນແຫຼະ ຍັງໄຄແນ່ເປັນວັນນະໂລກ ວັນລະຫຼາຍໂລກນັ້ນຕິ ມັນອັນຕະລາຍ ຊິເປັນໂລກປອດນີ້ກໍບໍ່ແມ່ນເດ້ ແຕ່ມັນເປັນຂີ້ຝຸ່ນເປັນຫຍັງແລ້ວມັນຈະຂຶ້ນໂລດ ຈາມບໍ່? ແມ່ນ ຈາມ ຂ້ອຍກໍຍັງຈາມເດ້ນີ້ ຂ້ອຍຈາມເດ້ນີ້ ຂ້ອຍແພ້ອາກາດ ເຂົ້າແລ້ວຫາຍໃຈຜືດເດ້ ມັນກໍໄວແລ້ວ ເຫັນນຳກັນມາຊິເນາະ ປຸບປັບປຸບປັບໄປຊິ ໂອ້ຍ ບໍ່ ມາມື້ແຕ່ກ່ອນໂລດ ເຫັນແຕ່ຊ່າງຜູ້ດຽວເດ້ ມັນປຸກເອົາລູກມາຊ່ອຍ ຕາມພວກນັ້ນມາຫວາ ລູກຊາຍບໍ່? ແມ່ນ ຄືບໍ່ເອົາແຕ່ລູກຊາຍ ເຮັດແຕ່ກັບລູກກໍໂອເຄແລ້ວເນາະ ລູກ ຊ່າງກົງກັບລູກເພິ່ນຢູ່ ເພິ່ນວ່າເຮັດງານເດີ ເອົາລູກມາຊ່ອຍ ເບິ່ງຫຼາຍກໍບໍ່ໄດ້ເດ້ ເຂົາຮ້າຍຫົວເຮົາອີກ ກໍແມ່ນແລ້ວ ໃຫຍ່ແລ້ວ ເອົາລູກມາ ເພິ່ນນີ້ກໍລູກບໍ່? ປີໜ້ານີ້ກໍໄດ້ ແມ່ນ ເອົາເລີຍ ເຈົ້າຈັກປີແລ້ວນີ້ນະ? 39 ເຈົ້າໃດ ລູກຄືໃຫຍ່ແທ້ຊະ ເອົ້າ ອ້າວ ມີລູກແຕ່ນ້ອຍ ຄົນນີ້ລູກເມຍເນາະ ເຈົ້າກໍເອົາເດີ ເຮົາກໍທັນໃຊ້ ຜູ້ນີ້ເທົ່າໃດ? 18 ຜູ້ໃດ? ສະລາຍນີ້ນະ 15 ຜູ້ນີ້ເດ້ຊະ? 15 ໃຊ່ບໍ່? ເອົ້າ ຄືໃຫຍ່ລູກ ມັນກະດູກໃຫຍ່ຊິ ຜູ້ນີ້ເດ້? 17 ໂອ້ ສະແດງວ່າເລື່ອນກັນນຳປີສອງປີນີ້ ຫົວປີທ້າຍປີ ເອົາ ສ່ຳຊິຫາຄ່າດອງເນາະ ຫາເອງກໍໄດ້ ຫາເອງເລີຍ ອໍ ລູກລາວໃຫຍ່ແລ້ວຊະ 15 16 17 ໂອ້ຍ ຄັນເອົາເມຍກະໄດ້ແລ້ວຊັ້ນນີ້ນະ ຍັງເລີຍ ຍັງປີຢູ່ 15 ສ່ຳກັບລູກສາວ 15 ປີ ນ້ອງໂອກໍກິນເຂົ້າຢູ່. ໄປເອົາລະບໍ່ເງິນວານນີ້ເນາະ? ມາເດີ ມາເດີ ສະແດງບໍ່ແອນເດີ. ນ້ຳໃສ່ໜ້ອຍໜຶ່ງ ມາ. ກໍຄົນບໍ່ເຄີຍໄປເອົາເນາະ. ກໍຂຶ້ນສຸດເລີຍບໍ່ນີ້ ກໍຂຶ້ນສຸດເລີຍບໍ່? ສຸດເລີຍ. ແລ້ວບໍ່ມື້ນີ້ກ່ອນ? ຖ້າຝົນບໍ່ຕົກແລ້ວຢູ່. ພາວະນາໃຫ້ມັນຕົກ. ຫິວເຂົ້າບໍ່? ໃຫ້ມັນເຂົ້າແດ່ ເນີ້ຍ ເຂົ້າມັນຊິຕາຍເບິດເລີຍ. ບໍ່ຕາຍ. ໃບຫ່ຽວເບິດເລີຍ. ເຂົ້າໄປທີ່ສອງໃຊ່ໄໝ? ປົກກະຕິເດືອນ 7 ນີ້ຄົນຢາກແລ້ວນາແລ້ວເນາະ. ແມ່ນ ອັນນີ້ຄົນຍັງບໍ່ ອັນນີ້ຄົນຍັງບໍ່ໄດ້ດຳນາ. ອໍ ຄົນຍັງບໍ່ໄດ້ກ້າກໍມີ. ໂພດອີ່ຫຼີ. ຊິເຂົ້າພັນສາເລີຍ. ໄປເຂດທາງນັ້ນເຂົາຈົນຫວ່ານ ວ່າເຮົາກໍຫວ່ານ. ຄົນຍັງບໍ່ໄດ້ດຳໄຮ່ດຳນາ ດຳຢູ່ສ່ວນໜ້ອຍນະ. ບ່ອນທີ່ມີນ້ຳແດ່. ສ່ວນມາກກໍໃຜມີໜອງຫັ້ນແຫຼະ. ແມ່ນໆ ໜອງ ປາຊິໄດ້ດຳ. ໂອ້ຍ ດຳກັນແດດອີ່ຫຼີເດ້ ຝົນບໍ່ຕົກນີ້. ມັນແຫ້ງຫຼາຍກໍດູດບໍ່ໄຫວ. ເພື່ອຊິເຕັມເນາະ. ໂອ້ຍ ນ້ຳມັນພັດນ້ຳມັນແພງ. ແລ້ວທາງກະພາກັນດູດດຳກັນ. ລິດລະ 30 ປາຍພັນ. ໃຊ່ ນ້ຳມັນ ລົດລົງແລ້ວ ເນາະ. ລົດແລ້ວບໍ່? ລົດແລ້ວບໍ່? ແອັດຊັງໃດ? ແອັດຊັງ 30. ເອີ ນັ້ນແຫຼະ. ລົງແລ້ວເນາະ. ບໍ່ໄດ້ລົງ 24. ກໍຊວນລົງແຮງເນາະ. ໂອ້ຍ ດີໃຈ. ລົງຫຼາຍເນາະ. ເອີ ລົງກໍລົງຫຼາຍ ຂຶ້ນກໍຂຶ້ນຫຼາຍເນາະ. ກໍຊວນ 24 ໜຶ່ງວ່າມັນແອັດຊັງນະຕິ. 24 ມີປາຍຢູ່ ເທົ່າໃດຈຳບໍ່ໄດ້. ໃຄແນ່ 24. ຂຶ້ນເພາະວ່ານ້ຳມັນແອັດຊັງຕົວມັນຂຶ້ນນະ. ເອີ. ໃຄທີ່ວ່າເຮົາເດີນທາງໄກຢູ່ແລ້ວ ເຮົາ ໃຄແນ່. ໃຄແນ່ ແອັດຊັງນີ້ຕິ ຍັງໜັກຢູ່ເດີ 50 ພັນບໍ່ໄດ້ເຕັມເດີ ຖັງ 80 ພຸ້ນ. ເອີ ເຕີມມື້ລະ 80 80 ກະເປົາໄປເລີຍເດ້ ກະເປົາ. ເຈີຂ້ອຍຕິລະ ເທື່ອລະລະ ເຕີມນ້ຳມັນ. ເອົາ ຖືວ່າເພິ່ນກໍ່ຕົວນີ້ແລ້ວ ເພິ່ນກະໄປກໍ່ເສົານັ້ນເນາະ. ເຊິ່ງມື້ນີ້ເພິ່ນໜ້າຈະໄດ້ຕັ້ງຕິຕົວນີ້ເນາະ. ກໍ່ແລ້ວກໍໄປສາບ. ເອີ ກໍ່ສາບ ນີ້ແຫຼະ ເສົາອັນນີ້ກະຖືວ່ານ້ອງໂອເພິ່ນເອົາອອກແລ້ວຕາຂ່າຍນີ້ເນາະ ເກືອບສຸດໄດ໋ນີ້ ຍັງອີກໜ້ອຍໜຶ່ງ. ເຂົາຊິຂາຍໃຫ້ຢູ່ບໍ່? ເອີ ບໍ່ ມັນກໍມີຄືກັນ ກໍ່ສັ້ນໆກໍມີໄດ໋. ໃສ່ໂຄມຫຼັງມັນຫັ້ນແຫຼະ. ໃຜນ້ອງໂອເປັນຄົນເອົາອອກອັນນີ້ນະ? ໃຜເປັນຄົນແກະອອກນີ້? ແກະອັນນີ້ແຫຼະນີ້. ໃຜຊິເທເດ? ເອີ ເກັ່ງແທ້ນີ້ເຮີ້ຍ. ເອີ ໂທ້ ແລ້ວຕົວໃດຕ່ຳຕົວໃດສູງບາດນີ້ ບໍ່ຈັກນີ້ເວີຍ. ວັດຊະກ່ອນບໍ່? ສະບາຍດີລຸ້ນກະ. ກິນກັບຫຍັງຫັ້ນນະ? ນັກຊີວະກະບໍ່? ເອົາເລີຍ ປູນກໍມາສົ່ງລຽບຮ້ອຍແລ້ວນີ້ນະ. ປູນກໍສົ່ງລຽບຮ້ອຍ. ມີປອກນ້ອຍປອກໃຫຍ່ໄດ໋. ເຄີຍໄດ້ເບິ່ງບໍ່? ບໍ່ ປົກກະຕິຕາມຮ້ານມີປອກນ້ອຍປອກໃຫຍ່. ອັນນັ້ນດຶງມາກໍດຶງມາກໍບໍ່ໄດ້ໃຊ້ອີກນີ້. ມັນກໍຈະເມືອຄືເກົ່າແຫຼະ ຂອງເງິນເຮົາຊື້ເດ້ ມັນກໍຈະເມືອຄືເກົ່າແຫຼະ. ໃຫ້ບໍ່ແອນກໍໄດ້ ຄັນບໍ່ເອົາເມືອກໍໄດ້. ເສຍເມືອເຮັດຄຽງ ເມືອເຮັດຄຽງ. ເອົາແລ້ວ 65 ພັນກໍຊື້ມາ. ເອົາແລ້ວ ກໍດຽວໃຫ້ພີ່ບໍ່ແມ່ນບໍ່? ເຫັນວ່າບໍ່ໄດ້ໃຊ້ງານແລ້ວເນາະ. ເອົາ 60 ພັນກໍໄດ້ ໄປ ຂ້ອຍຫຼຸດ ຍອມຫຼຸດຂຶ້ນ 5 ພັນ. ບໍ່ ຍອມຫຼຸດຂຶ້ນແລ້ວຍັງບໍ່ເອົາ. ເອີ ຍອມຂາດທຶນແລ້ວເນາະ. ເອີ ຍັງຫົວຄືເຫຼືອມມາກໆນີ້. ເອີ ໃສ່ແວ່ນໃສ່ຢູ່ຫົວລະ. ອໍ ມັນເທ່ເດ້ເວີຍ. ໃຜຊິໃສ່? ແຕ່ລະມື້ຕ້ອງປ່ຽນຮູບໃໝ່ເລື້ອຍໆເດ້. ປາໂທ້ ລາດນີ້ຄັກແທ້ອັນນີ້ນະ. ໂອ້ຍ ເຮັດຄັກອີ່ຫຼີນີ້. ອັນນີ້ໃດ ສະຫຼຸບແລ້ວນີ້ບໍ່ໃຫ້ຮອດມົດໄຕ່ເຂົ້າມາບໍ່ນີ້ນະ? ມົດນີ້ເຂົ້າມາບໍ່ໄດ້ໄດ໋ອັນນີ້. ຖືວ່າໄກ່ນີ້ເຂົ້າມາບໍ່ໄດ້ແລ້ວ ໄກ່ນີ້ເນາະ ຖ້າວ່າເຮັດແລ້ວບັດນີ້ ຄິດວ່າໄດ໋. ແຕ່ວານນີ້ພໍ່ນ້ອງໂອນີ້ນະ ຫຼືວ່າມື້ນີ້? ວານນີ້ເນາະ ແຫ້ງແຫຼະ. ໄປເບິ່ງເມືອ ມາເຮັດຫຍັງ ເຈົ້າກໍ ຖືວ່ານ້ອງໂອລາວເທໃສ່ຕົວນີ້ກໍເລີ່ມຄັກໄປເລື້ອຍໆ. ນ້ອງບອຍມາເຮັດງານໃຫ້ຈົບເດີ ຊິຈ່າຍເງິນເດ້ນີ້ ຊິຈ່າຍເງິນ 200,000 ແລ້ວມາເຮັດງານເຈົ້າຂອງໃຫ້ຈົບເດີ. ເສົານີ້ ບໍ່ໄດ້ກ່ຽວກັບ ຕົວໃດ? ຕົວມັນນະບໍ່? ງານຂ້າງນອກພຸ້ນ ເກັບອະນາໄມ ກະທົບຂີ້ດິນອັນຕາມຕາໜ່າງນີ້ລະວ່າ ເກັບພຸ້ນແຫຼະ ພວກກະສອບກະແສບ ເສດມົງເສດໄມ້ ຈູດໃຫ້ເບິດຫັ້ນແຫຼະ. ກໍ 200,000 ມາລະ 200,000 ຈ້າງວ່າແອນເປັນຫຍັງ? ບໍ່ ຜູ້ໃຫຍ່ເພິ່ນໃຫ້ດອກ ກໍຕົກລົງກັນເອງ. ກ່ຽວກັບບ່າວລາວໄດ້ ບໍ່ແມ່ນເງິນບ່າວລາວຈ້າງ. ຢ້ານວ່າຈ້າງວ່າແອນນຳ ໂອ້ຍ ວ່າແອນເກັບແລ້ວນີ້. ວ່າຄັນຈ້າງວ່າຊິເຮັດເອງ. ອັນນີ້ ບັດນີ້ແຕ່ຄົນຢາກເຮັດ. ຫາກໍມາເຮັດນີ້ບໍ່ ສາມສີ່ ແມ່ນ ນັດກັນເນາະ ສຳນັດກັນໄວ້. ພໍດີໄດ້ມາຫັກໄດ້ສອງກ້ອນ ບໍ່ແອນກໍຕົກໂທລະສັບໃສ່ເລີຍ. ເຮົາກໍມາຄືກັນອີກ ເຮົາກໍມາຄືກັນ ມາລື່ນເຈົ້າ 2 ນາທີໜຶ່ງ ມາລື່ນກັນ 2 ນາທີ. ຊິມາຟັງລາວຫົວສອນເຮົາບໍ່? ບໍ່ແຫຼະ ມາເບິ່ງນີ້ແຫຼະ ໃຜຈະໄປຟັງເປັນເນາະ. ເອີ ຊິຊ່ອຍເຂົາ ແຕ່ວ່າໄດ້ເປັນເລື່ອງເຂົາບໍ່ຈັກ. ກັນລະ 200,000 ໃຄແນ່. ພໍອີ່ຫຼີເນາະ. ກອກນັ້ນກໍແຕກຄືຕົວທີ່ ເຄາະບໍ່ໜຶ່ງແຕກບໍ່ໜຶ່ງ. ໄປບອກແຂກໃນຫ້ອງນອກວ່າເຄາະຄັກ. ເອີ ຂ້ອຍພີ່ຕອກແຕກຢູ່ພຸ້ນບໍ່? ເອີ ອັນນີ້ໃຫ້ງາມນີ້ ພຸ້ນເສົາອັນຕໍ່ນີ້ ພຸ້ນ ເປັນຈີ່ພຸ້ນ ກໍ່ລົງສາດເນາະ. ກໍ່ໂຊເລີຍ ຄົນກໍ່ກໍໂຊຄືກັນ. ຮະ? ອີແດງຫັ້ນແຫຼະວ່າ ກໍ່ບໍ່ສາດກໍບໍ່ແໜ້ນອີກ ວ່າບໍ່ແຂງອີກ. ເຫັນເຂົາກໍ່ໃນເຮືອນນີ້ຄືບໍ່ເຫັນແຕກເລີຍ ຫຼືວ່າເປັນນ້ຳສ້າງ? ອີແດງບໍ່? ບໍ່ແຕກດອກ ບໍ່ແຕກ. ຂໍສະແດງແປ້ງໆເນາະ. ຄັກເດ້. ອັນສອງຄົນກ່ອນ ມື້ດຽວແລ້ວ. ອັນນີ້ກໍຊິແລ້ວແລ້ວເດ້ນະ ຊິແລ້ວແລ້ວເດ້ ເຄິ່ງແລ້ວ ບໍ່ຮອດມື້ດອກກໍນີ້. ມັນເຮັດເນາະ. ຄິດວ່າໄດ໋. ເອົານີ້ຕັດກໍໄດ້ເນາະ. ໂອ້ ກຽນ ເອີ ແຂງເນາະ. ປູນບໍ່ໄດ້ໃສ່ຂີ້ຊາຍ ເພິ່ນເດີຄືຕິດແປະໆໂລດ. ບໍ່ໃສ່ຊາຍເຮັດບໍ່ໄດ້ດອກປູນ ມັນມີຄວາມແຂງເດ້. ປູນກະທິງມັນກະໜຽວໄປນີ້ແຫຼະ. ແມ່ນ ລາຄາແພງເດ້ນີ້ເນາະ. ເບິດໃນປະເທດລາວ ມີແຕ່ປູນກະທິງນີ້ແຫຼະຄັກ. ແມ່ນແຫຼະ. ບໍ່ເບິດປະເທດແລ້ວນະ. ຫຶ? ແມ່ນຫົວເສືອບໍ່ ຫຍັງກໍ ກາເສືອນະ ກາເສືອຄັກ. ຄັກເດ້ ຫາກເປັນເນື້ອຂາວໆ ປູນເສືອນະ ອອກຂາວໆ ຈະຄືດິນໂພນນີ້ແຫຼະ. 40 ໂລໜຶ່ງບໍ່ ຕົວນັ້ນນະ? ແມ່ນ ມັນສອບນ້ອຍ. ຂອງໄທເລີຍມີແຕ່ 40 ກິໂລ ສອບນ້ອຍກວ່າ ຄ້າຍໆນີ້ແຫຼະ ນີ້ໆ ໄປຊີ້ແຫຼະນີ້ ສີມັນນະ. ຢາກຄ້າຍໆດິນຕົມນີ້ແຫຼະ. ຄ້າຍໆປູນ SG ນີ້ແຫຼະເນາະ. ເພາະວ່າແພງກວ່າໄດ໋ ວ່າບ່າວແອນເອົາມາລົບເຮືອນນະ ໂອ້ ວ່າຢາກຄືລົບເຮືອນ ລົບຫຼັງຄາມັນຫັ້ນນະ ບ່ອນໃສ່ຊັນຕະເຄມັນນະ ມັນແບບຂາວໆ ເອົ້າ ວ່າ ຍັງມີຢູ່ເນາະ ປູນລົບນີ້ເນາະ. ແມ່ນ ຄືເຂົາເຈົ້າຢາໄປເລີຍເດ້. ປູນລົບກໍຕ່າງຫາກ ບໍ່ ດຽວກັນຫັ້ນແຫຼະ. ເພາະວ່າເພິ່ນເອົາປູນລົບຫຼັງຄາ ເອົາລົບຫຼັງຄາ ເຂົາເຈົ້າຢາກັນເບິດແລ້ວວ່າ. ມັນມີແນວກວບເດ້ ໃນເຮືອນຂ້ອຍເດ້ ມັນກໍບໍ່ໄດ້ໃສ່ດອກ ແລ້ວມັນບໍ່ຈັກທາງແກ້ ປູນໂອ້ ແຕ່ມັນກໍບໍ່ ມີລຸ້ນຍິງເອົາກໍມີ ລຸ້ນຍິງເອົາ ລຸ້ນຍິງກ່ຽວລົບຫຼັງຄາກໍມີ. ສ່ວນມາກກໍມີແຕ່ເອົານັອດນັ້ນຍິງເອົາມື ນີ້ມັນມີ ມັນຮົ່ວຢູ່ໝ່ອງໜຶ່ງໃນຫຼັງຄາເທິງເຮືອນ ຈັກລາຍມັນສູງ. ເຂົາເຈົ້າຕ້ອງຊື້ຜ້າດຳໆນຳກ່ອນຮອງເດ້. ແມ່ນໆ ເຂົາໃຫ້ຊື້ ແຕ່ວ່າອັນນີ້ບໍ່ໄດ້ໃສ່. ແຕ່ບໍ່ໃສ່ກໍເອົາປູນໂອບ ຄັນໃສ່ຜ້າດຳໆນັ້ນແຫຼະ ເອົາປູນເອົານັອດຍິງບັດນີ້. ແມ່ນໆ. ເຮືອນສູງໆ ເວລາເຮົາເຮັດແລ້ວ ເຮົາຂຶ້ນບໍ່ໄດ້. ບັດຂຶ້ນໄປມັນກໍບໍ່ໄດ້ເຫັນເດີ ມັນບໍ່ໄດ້ເຫັນບໍ່ ມັນຮົ່ວ ບາງທີມັນຮົ່ວບ່ອນໜຶ່ງ ມັນໄຫຼມາບ່ອນໜຶ່ງ. ມັນໄປຍ້ອຍໄປໝ່ອງອື່ນ. ເພື່ອມັນໄຫຼໄປເນາະ ຫາມັນຍ້ອຍ ມັນຫາມັນຍ້ອຍໄດ້ ຫາບ່ອນຕ່ຳ. ຖ້າບໍ່ຂຶ້ນນີ້ລົງໄປເຈາະຢາຢູ່ລຸ່ມນີ້ໄດ້ຢູ່ບໍ່? ມັນກໍບໍ່ຢູ່ແລ້ວ. ບໍ່ໄດ້ແລ້ວ. ເອົ້າ ພີ່ນ້ອງເອີຍ ປະມານນີ້ແຫຼະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ເຊິ່ງມາຕອນນີ້ທາງຊ່າງເພິ່ນກໍນີ້ແຫຼະ ມາທຳເສົາທາງເຂົ້າປະຕູບ້ານນ້ອງໂອແລ້ວ ຫຼັງຈາກທີ່ເສົານ້ອຍກໍເຮັດເສົາໃຫຍ່ໃຫ້ມັນງາມເນາະ. ເອົາ ຄັນຊັ້ນກໍຂໍຕົວຈົບຄລິບ ຢູ່ດີມີແຮງເບິດສູ່ຄູ່ສູ່ຄົນ.